ສະບາຍດີພໍ່ແມ່ພີ່ນ້ອງຊາວຢູທູບ ແລະກະຊາວແຟນເພຈຂອງບ່າວຜູ້ໄທ. ມື້ນີ້ບ່າວຜູ້ໄທຊິພາພີ່ພານ້ອງມາຕົ້ມນ້ຳຢາບຳລຸງປອດ ນັ້ນກໍຄືຢາທອງພັນສັງ. ຕອນນີ້ເຮົາຄ້າງນ້ຳໄວ້ກ່ອນ ແລ້ວເຮົາຊິເອົາທອງພັນສັງມາຕົ້ມ. ຕອນນີ້ເຮົາກໍມາຮອດສວນທອງພັນສັງ. ອັນນີ້ເປັນຕົ້ນອັ່ງກາບໜູ, ອັນນີ້ເຮົາບໍ່ເອົາ, ເຮົາເອົາທອງພັນສັງ. ທອງພັນສັງນີ້ ສັບພະຄຸນຂອງມັນກໍມີຫຼາຍຢ່າງຫຼາຍແນວ, ແຕ່ວ່າຈຸດປະສົງມື້ນີ້ຊິຕົ້ມມາກິນ ເນື່ອງຈາກວ່າບ່າວຜູ້ໄທເຈັບປອດ. ໄປກວດກາເບິ່ງ ເພິ່ນວ່າປອດອັກເສບ ຍ້ອນວ່າໄປຂົນເຟີງ ຫວ່າງກ່ອນກະເຟີງເຂົ້າປາກເຂົ້າດັງ ກໍເລີຍວ່າຮູ້ສຶກບໍ່ສະບາຍ ໄປກວດ ເພິ່ນວ່າເພິ່ນເຈັບປອດ. ນີ້ເຮົາຊິມາທຳນ້ຳຢາລ້າງປອດໃຫ້ປອດແຂງແຮງເນາະ. ທຳອິດເຮົາກໍຕ້ອງເດັດເອົາຍອດປະມານຈັກກຳມືໜຶ່ງໄປຕົ້ມ. ຫຼັງຈາກນັ້ນເຮົາກໍເອົາມາລ້າງດ້ວຍນ້ຳສະອາດ. ສຳລັບຕອນເຮົາຊິເອົາທອງພັນສັງລົງໄປ ເຮົາສັງເກດດູວ່ານ້ຳຊິອຸ່ນໆ ຫຼືວ່ານ້ຳຟົດຮ້ອນກໍໄດ້ ເຮົາສາມາດເອົາລົງໄປໄດ້ເລີຍ. ຫຼັງຈາກນ້ຳຟົດໄດ້ປະມານ 15 ຫາ 20 ນາທີ ແລ້ວເຮົາກໍປຸງອອກມາ ແລ້ວກໍເຢັນໃສ່ພາຊະນະ ເປັນຖ້ວຍ ເປັນຖ້ວຍນ້ອຍແບບນີ້ ຫຼືຖ້ວຍໃຫຍ່ກໍໄດ້. ເຮົາເທາະໄວ້ໃຫ້ວ່ານ້ຳມັນຊິອຸ່ນໆ ຫຼືວ່າເຢັນໆ ແລ້ວເຮົາຈະມາກິນໄດ້. ສາມາດແກ້ໄອ ແລ້ວກະບຳລຸງປອດໃຫ້ປອດແຂງແຮງ. ອັນນີ້ເຮົາສາມາດກິນແທນນ້ຳໄດ້ຕາມຄວາມຕ້ອງການຂອງໃຜຂອງລາວ ບໍ່ມີພິດບໍ່ມີໄພ. ແລ້ວເຮົາກໍມາເລີ່ມກິນເລີຍ. ການກິນຢາເພິ່ນວ່າບໍ່ໃຫ້ເປົ່າ, ຖ້າກິນຮ້ອນກໍຄືສົດກິນເທື່ອລະໜ້ອຍ. ລົດຊາດມັນຈະອອກຫອມໆ. ບໍ່ໃຫ້ເປົ່າເດ້, ຄັນເປົ່າແລ້ວ ເພິ່ນວ່າມັນບໍ່ເປັນຢາ.